ະຫວັດດີ ເຮົາເຂົ້າໄປຫາເຈົ້າພຸ້ນກີ້ນີ້. ໄປໆ ເຂົ້າໄປໃນ ໄປ. ຫົນທາງຖ້າຝົນບໍ່ຕົກກໍຊິໄຄໆຈັກໜ້ອຍນີ້ລະ ຖ້າຝົນຕົກແຮງກໍແມ່ນວ່າທາງນີ້ເຂົ້າບໍ່ໄດ້. ແຖວນີ້ມີແຕ່ປ່າຕິລູກ. ເພາະວ່າແຕ່ກ່ອນເປັນໂຮງງານເນາະ ເປັນໂຮງງານເກົ່າ. ໂຮງງານເກົ່າທີ່ວ່າເພິ່ນບໍ່ໄດ້ເຮັດກິດຈະການເນາະ. ເພິ່ນປະກິດຈະການ ເພິ່ນບໍ່ໄດ້ເຮັດ ກໍເລີຍເປັນໂຮງງານເກົ່າ. ທາງເຈົ້າຂອງໂຮງງານກໍເລີຍຈ້າງລຸງໄມ້ ຈ້າງລຸງໄມ້ມາເຝົ້າໃຫ້. ເງິນເດືອນກໍແມ່ນລ້ານກີບເນາະ 1 ລ້ານກີບ. ນະ ກາບທັກທາຍສະບາຍດີເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຄຳ Channel ຄືເກົ່າພີ່ນ້ອງເອີຍ. ເປີດພາບມາມື້ນີ້ກໍຢູ່ບ່ອນເກົ່າບ່ອນເດີມ ນັ້ນກໍຄືບ່ອນຢູ່ຂອງລຸງໄມ້ເນາະ. ບ່ອນຢູ່ຂອງລຸງໄມ້ນັ້ນກໍຄືທາງຫຼັງບ່າວຄຳນີ້ກໍຊິເປັນໂຮງງານເກົ່າເນາະ ໂຮງງານຮ້າງທີ່ວ່າເຈົ້າຂອງເພິ່ນທີ່ວ່າໃຫ້ລຸງໄມ້ມາຢູ່ເນາະ ໃຫ້ລຸງໄມ້ມາຢູ່ ແລ້ວກໍຖືວ່າເຈົ້າຂອງເພິ່ນກໍຍັງມີນ້ຳຈິດນ້ຳໃຈເນາະ ທີ່ວ່າໃຫ້ລຸງໄມ້ມາຢູ່ ແລ້ວກໍມາເຝົ້າໃຫ້ເນາະ ມາເຝົ້າໂຮງງານເກົ່າໃຫ້ ແລ້ວກໍເພິ່ນກໍຍັງໄດ້ໃຫ້ເງິນເດືອນເນາະ ໃຫ້ເງິນເດືອນເປັນຈຳນວນເງິນເດືອນໜຶ່ງ ຕາມທີ່ວ່າບ່າວຄຳຖາມກໍແມ່ນເດືອນ 1 ລ້ານກີບເນາະ ຖືວ່າກໍຍັງຖືວ່າດີຢູ່ບ່ອນເກົ່າ ເພາະວ່າຢູ່ບ່ອນເກົ່າຂອງລຸງໄມ້ຢູ່ນັ້ນລະ ມັນເປັນປ່າເນາະ ຖືວ່າເປັນປ່າຕຶບ ເປັນປ່າຕຶບ ແລ້ວກໍອີກຢ່າງກໍເວລາລາວໄປນັ້ນໄປນີ້ລາວກໍລຳບາກເນາະ ເພາະວ່າສະຖານທີ່ທີ່ລາວຢູ່ນັ້ນກໍ ຟືນໄຟກໍບໍ່ມີເນາະ ເວລາລາວໄປນັ້ນໄປນີ້ລາວກໍເປັນຫ່ວງ ເປັນຫ່ວງນຳລູກສາວເນາະ ເພາະວ່າລູກສາວລາວພິການ ໄປໃສມາໃສບໍ່ໄດ້ ແລ້ວກໍພິການທັງແຂ້ງຂາ ແລ້ວກໍຍັງພິການທັງສະໝອງອີກເນາະ ທີ່ວ່າຊ່ວຍເຫຼືອຕົວເອງບໍ່ໄດ້ເນາະ ກໍຖືວ່າຍັງໂຊກດີທີ່ວ່າທາງເຈົ້າຂອງໂຮງງານເພິ່ນມີນ້ຳຈິດນ້ຳໃຈໃຫ້ລຸງໄມ້ມາຢູ່ເນາະ ພີ່ນ້ອງເນາະ. ມື້ນີ້ກໍເລີຍຊິມາຢ້ຽມມາຢາມເພິ່ນເນາະ ເພາະວ່າເນື່ອງຈາກວ່າຊ່ວງໜຶ່ງບ່າວຄຳກໍບໍ່ໄດ້ມາເນາະ ຕິດພາລະກິດນຳວຽກ ນັ້ນກໍຄືເອື້ອຍ ຫຼືວ່າພີ່ສາວຄົນໂຕເສຍເນາະ ກໍເລີຍຈັດງານສົບງານຫຍັງຈົນສຳເລັດເສັດສິ້ນ ພີ່ນ້ອງເອີຍ ກໍຍັງເຫຼືອແຕ່ເຮັດບຸນ ເພາະວ່າບໍ່ທັນເຮັດບຸນໃຫ້ເນາະ ກໍເນື່ອງຈາກວ່າປັດໄຈຫຼາຍໆຢ່າງ ທີ່ວ່າຍັງບໍ່ພຽງບໍ່ພໍ ພີ່ນ້ອງເອີຍ ກໍເລີຍຊະລໍຊະກ່ອນ ຂໍຫາເງິນຫາທອງຊະກ່ອນ ມີເງິນມີທອງຈັ່ງຊິເຮັດບຸນໃຫ້ເພິ່ນ ພີ່ນ້ອງ. ໄປຕິດຕາມໄປເບິ່ງນຳກັນເນາະ ວ່າລຸງໄມ້ເພິ່ນຊິຢູ່ບໍ່. ເພາະວ່າເຂດແຖວນີ້ເປັນປ່າໝົດເດ້ພີ່ນ້ອງ ມີແຕ່ປ່າແຕ່ດົງ. ສ່ວນໄປທາງໜ້າພີ່ນ້ອງພຸ້ນກະຊິເປັນໄຮ່ເນາະ ເປັນໄຮ່ມັນ ໄຮ່ມັນ ແລ້ວກໍເປັນປ່າ ສັງເກດມີແຕ່ປ່າ. ເພິ່ນຊິຢູ່ບໍ່? ອັນນີ້ກໍເປັນສວນມັນທີ່ວ່າເຂົາເຈົ້າປູກເນາະ ຂອງຊາວບ້ານ. ຖືວ່າແຖວນີ້ກໍຍັງອຸດົມສົມບູນພີ່ນ້ອງເອີຍ. ມາບໍ່ພົບພີ່ນ້ອງເອີຍ ບໍ່ພົບລຸງໄມ້. ເພາະວ່າໜຶ່ງມາ ບ່າວຄຳມາກໍມາຫຼາຍເທື່ອເນາະ ແຕ່ວ່າສ່ວນຫຼາຍກໍບໍ່ພົບລາວ ແຕ່ວ່າບໍ່ໄດ້ຄ່ອຍເອົາລົງໃຫ້ພີ່ນ້ອງເບິ່ງເນາະ. ນັ້ນກໍຄືສາເຫດທີ່ວ່າລາວບໍ່ມີໂທລະສັບເນາະ. ບ່າວຄຳກໍຄິດຫຼາຍເທື່ອວ່າຫາເງິນໄດ້ ວ່າຢາກຊື້ໂທລະສັບຂາວດຳຫັ້ນນະໃຫ້ລາວ ແຕ່ວ່າມັນຊ່ວງນີ້ກໍຫາເງິນບໍ່ໄດ້ ກໍເລີຍບໍ່ໄດ້ພີ່ນ້ອງ. ມາຫາເພິ່ນກໍບໍ່ພົບ. ຖ້າມີໂທລະສັບນີ້ສະບາຍຈັກໜ້ອຍ ເພາະວ່າເວລາເຮົາມີວຽກ ເຮົາໂທຫາລາວ ນັດລາວເນາະ. ອັນນີ້ລາວກໍອອກໄປຫາເຮັດວຽກເຮັດງານ ຫຼືວ່າໄປຫາຮັບຈ້າງເນາະ. ເພາະວ່າກີ້ນີ້ບ່າວຄຳຖາມຄົນທີ່ວ່າມາອາບນ້ຳເນາະ ແຕ່ວ່າບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ ເພາະວ່າເຂົາບໍ່ໄດ້ໃສ່ເສື້ອຜ້າພີ່ນ້ອງ. ເອົ້າ ກໍຊິໄດ້ກັບແລ້ວພີ່ນ້ອງ. ແຖວນີ້ຊອແຕ່ຫຍ້າຫຼາຍພີ່ນ້ອງ ລ້ຽງງົວລ້ຽງຄວາຍສະບາຍ. ທາງເຂດບ່າວຄຳຢູ່ນີ້ແມ່ນວ່າຫຍ້າ ເພາະວ່າມັນເປັນຊຸມຊົນຄົນຫຼາຍ ແລ້ວກໍມັນຕິດຖະໜົນໃຫຍ່ເນາະ. ຫາໂທລະສັບເກົ່າໃຫ້ລາວຈັກເຄື່ອງໄວ້ໃຊ້ງານ. ສະຫວັດດີ. ເອົາເຂົ້າໄປຫາເຈົ້າພຸ້ນກີ້ນີ້. ໄປໆ ເຂົ້າໄປໃນ. ໄປ. ບໍ່ເຫັນເພິ່ນ ມາພໍ້ຢູ່ທາງອອກພີ່ນ້ອງ. ໄປ ອອກໄປຂາຍໜໍ່ໄມ້ບໍ? ອັນນີ້ກໍເປັນທາງເຂົ້າເຮືອນເພິ່ນແຫຼະພີ່ນ້ອງ. ບ່າວຄຳຊິເມືອລະ ຊິເມືອແລ້ວມາພໍ້ລາວທາງອອກນີ້. ຕິດຕາມໄປພຸ້ນລະພີ່ນ້ອງເອີຍ ຕັດພາບໄປຫາລາວຢູ່ເຮືອນພຸ້ນລະ. ເອົາ ກາບທັກທາຍສະບາຍດີເດີເນາະພີ່ນ້ອງເນາະ. ຂໍອະນຸຍາດນັ່ງ ບໍ່ຢາກສຸພາບປານໃດ ເພາະວ່າກໍຄືຮູ້ເນາະ ຖ້າເຮົາເຂົ້າໄປໃນເຮົາກໍຊິເຂົ້າໄປບໍ່ຢາກໄດ້ເນາະ ຖືວ່າໜຶ່ງມາເຮົາກໍເກງໃຈ ເພາະວ່າລຸງໄມ້ລາວຮັບຜິດຊອບຢູ່ນີ້ເນາະ. ແມ່ນ ຖ້າເຮົາເຂົ້າໄປກໍຢ້ານເຈົ້າຂອງ ຫຼືວ່າເຈົ້ານາຍເພິ່ນເວົ້າເນາະ ກໍເລີຍຂໍອະນຸຍາດນັ່ງຢູ່ນີ້ພີ່ນ້ອງ ນັ່ງກໍບໍ່ຢາກສຸພາບປານໃດ. ກະເຊື່ອວ່າ FC ຫຼາຍໆຄົນກໍຢາກຮູ້ເນາະ ຫຼືວ່າທາງຜູ້ໃຫຍ່ທີ່ວ່າໃຫ້ບ່າວຄຳມາຕິດຕາມເນາະ ມາໄຖ່ມາຖາມລຸງໄມ້ ກໍອາດຈະຢາກຮູ້ລາຍລະອຽດເນາະ ເພາະວ່າຊີວິດລຸງໄມ້ເປັນແນວໃດ ມາແນວໃດເນາະ ແຕ່ເກົ່າແຕ່ເດີມຢູ່ໃສ ຈຶ່ງວ່າໄດ້ພາລູກພາເຕົ້າ ລູກສາວພິການເລ່ລ່ອນເນາະ ຈຶ່ງວ່າໄດ້ມາຢູ່ນີ້ພີ່ນ້ອງ. ອັນນີ້ຈຶ່ງວ່າບ່າວຄຳກໍເລີຍຖືໂອກາດມາໄຖ່ມາຖາມລຸງໄມ້ເນາະ. ເຊື່ອວ່າ FC ເກົ່າອາດຊິຮູ້ຈັກເນາະ ເພາະວ່າບ່າວຄຳເຄີຍມາຊ່ອຍເຫຼືອ ແລ້ວກໍເຄີຍຖ່າຍລົງເນາະ ໃນທີ່ວ່າຊ່ອງເກົ່າທີ່ບ່າວຄຳເຄີຍຖ່າຍລົງເນາະ. ສະບາຍດີ ສະບາຍດີເພິ່ນອີກເທື່ອໜຶ່ງເນາະ. ສະບາຍດີ ມີແຮງ. ອັນນີ້ ອັນນີ້ຂໍອະນຸຍາດຖາມເນາະ. ສ່ວນໃດທີ່ວ່າເຮົາຕອບໄດ້ກໍຕອບ. ໂດຍ. ສ່ວນໃດທີ່ວ່າລຸງໄມ້ບໍ່ສະດວກຕອບກໍບໍ່ເປັນຫຍັງເນາະ. ເຈົ້າ. ເປັນແນວໃດ ອັນທີ່ໄປທີ່ມາຈຶ່ງວ່າໄດ້ມາຢູ່ນີ້? ແຕ່ກີ້ລະມັນ ບ້ານເກົ່າບ້ານເດີມເດ້ ຢູ່ໃສ? ແຕ່ກີ້ລະ ບ່ອນເກີດແທ້ລະຢູ່ດົງດຳດວນເນາະ ວ່າແນວນັ້ນຊະ. ຢູ່ດົງດຳດວນ ຢູ່ສະຫວັນຄຳ ພໍ່ແມ່ເປັນທະຫານອິດສະຫຼະແຕ່ກີ້ ວ່າແນວນັ້ນຊະ. ພໍ່ຂ້ອຍກໍກາປິເຕັນ ວ່າແນວນັ້ນ ກາປິເຕັນຈັນ. ຄາວພໍ່ຄາວແມ່ພຸ້ນ. ເອີ ຄາວພໍ່ຄາວແມ່ ຖືພາມາແຕ່ວັດໄຕດົງ ວຽງຈັນ. ຖືພາຂ້ອຍນີ້. ລູກເພິ່ນມັນມີ 10 ປາຍຄົນເດ້. ວ່າແນວນັ້ນຊະ. ໂອ້ ແລ້ວໄປໄດ້ຂ້ອຍເລີຍຢູ່ດົງດຳດວນຢູ່ສະຫວັນ. ໂດຍ ໂດຍ. ໄດ້ຢູ່ຫັ້ນໄດ້ ຂ້ອຍກໍໄດ້ 5-6 ປີ ພໍດີຈື່ແດ່. ບໍ່ລືມຄວາມອັນນັ້ນວ່ານະ ພໍດີຈຳຄວາມໄດ້. ເຈົ້າ ເພິ່ນລະອຸປະໂຍກແຕ່ດົງດຳດວນມາຢູ່ບ້ານດອຍນີ້ວ່ານະ. ຢູ່ບ້ານແມ່. ບ້ານແມ່ຢູ່ບ້ານດອຍນີ້ ບໍ່ແມ່ນບ້ານພໍ່ເດ້. ບ້ານພໍ່ກໍຢູ່ທົ່ງເມືອງຫຼວງ ບ້ານຂອງພໍ່ພໍ່ ຢູ່ບ້ານດອຍ. ແມ່ນແລ້ວ ບ້ານດອຍຜາແຫຼມນີ້ເນາະ. ແມ່ນແລ້ວ ບ້ານດອຍຜາແຫຼມ. ພໍ່ແມ່ ຫຼາຍໆຄົນອາດຊິສົງໄສວ່າບ້ານດອຍຢູ່ໃສເນາະ. ບ້ານດອຍກໍຄືບ້ານດອຍຜາແຫຼມ ຂຶ້ນກັບເມືອງທ່າແຂກພີ່ນ້ອງ. ແມ່ນແລ້ວ ແລ້ວເສັ້ນທາງດຽວກັບໄປອັນພະທາດເມືອງພອນ. ເສັ້ນທາງອັນດຽວເນາະ. ໂອ້ ຫຼັງຈາກເພິ່ນມາຢູ່ພີ້ເນາະ ຫຼັງຈາກເພິ່ນມາຢູ່ນີ້ ເພິ່ນມາຢູ່ໄດ້ 2 ປີ ປີທີ 3 ກໍພໍດີປ່ຽນເງິນວຽງ. ໃຊ້ເງິນກີບນີ້. ແຕ່ກີ້ເຂົາມີເງິນວຽງ ພໍ່ຂ້ອຍມີໄດ໋. ໂດຍ ມີເງິນ ໂດຍ ມີຄຳໄດ໋ນະ ມີເງິນມີທອງ ວ່າແນວນັ້ນນະ. ຖ້າປ່ຽນໃຊ້ເງິນກີບນີ້ແຫຼະ ຄຳເງິນເກືອບຈະວ່າເປັນເປົາພຸ້ນແລ້ວ ໄປປ່ຽນໄດ້ເງິນດັບແສນກີບ. ໂອ້ ເງິນກີບນີ້ ຄາວນັ້ນວ່າໄປປ່ຽນຢູ່ໂຮງຮຽນເດ້. ຢູ່ບ້ານນະ ຂ້ອຍກໍຍັງຈື່ວ່າແນວນັ້ນ ຂ້ອຍກໍເກືອບຈະ 7 ປີແລ້ວ ຄາວເພິ່ນປ່ຽນລະບອບນີ້ເນາະ. ບັດນີ້ປ່ຽນເງິນໄດ້ 2-3 ປີແລ້ວ ບໍ່ໄດ້ຮອດ 2 ປີນະ. ໄດ້ປີໜຶ່ງ 2 ປີແລ້ວ ເຂົາເອົາຄົນໄປສຳມະນາບາດນີ້. ໄປປຸກລຸກ ໄປດັດສ້າງ. ເຂົາມາຈັບເອົາແຕ່ລະບ້ານ ແຕ່ລະບ້ານ. ແຕ່ພໍ່ຂ້ອຍບໍ່ໄດ້ຖືກເດ້. ບໍ່ໄດ້ຖືກດັດສ້າງ ບໍ່ໄດ້ຖືກສຳມະນາ ກາຍເປັນຖືກໝົດນຳບ້ານກໍໄດ້. ວ່າແນວນັ້ນຊະ ຜູ້ມັນແກ່ງ ຜູ້ມັນແຂງ ຜູ້ໃດບໍ່ປ່ຽນເນາະ. ບັດນີ້ຕໍ່ມາໄດ້ເລີ່ມຕົ້ນທີ່ວ່າ ບັດນີ້ແຫຼະ ເອົາລູກເອົາເມຍນີ້ ເຈົ້າ ເຈົ້າ ບັດນີ້ອອກຈາກນັ້ນຂ້ອຍກໍ ໂອ້ ພໍ່ແມ່ທຸກຍາກອີ່ຫຼີ. ຂ້ອຍກໍພໍດີໄດ້ 11-12 ປີ. ຂ້ອຍເລີຍໄປທະຫານບາດນີ້. ອາສາສະໝັກ ແຕ່ກີ້ບໍ່ທັນມີທະຫານເກນ. ທະຫານຊຸມື້ນີ້ບໍ? ເອີ ທະຫານຄູ່ມື້ນີ້ແຫຼະ ທະຫານອ້າຍນ້ອງຄູ່ມື້ນີ້. ເອີ ທະຫານລາວເຮົານີ້. ທະຫານລາວນີ້. ຂ້ອຍກໍໄປສະໝັກຢູ່ນາໂດນນີ້ແຫຼະ. ເອົາ ແຕ່ກ່ອນລະເພິ່ນອັນນັ້ນເດ້ ແຕ່ກ່ອນລະເພິ່ນອັນນັ້ນ ພີ່ນ້ອງເອີຍ ສະໄໝແຕ່ກ່ອນລະແບບວ່າລາວເຮົາຍັງບໍ່ສະຫງົບ ເພິ່ນຊິໄດ້ເກນທະຫານພັນທະ. ແຕ່ກ່ອນ ຈັ່ງລຸ້ນອັນນີ້ເກນພັນທະນີ້. ເອີ ເພິ່ນເອີ້ນວ່າເກນທະຫານພັນທະ. ທະຫານພັນທະ. ເອີ ມີສາຍເຂົ້າ ປິດກ່ອນພີ່ນ້ອງເອີຍ. ລຸ້ນນຳທະຫອກທະຫານນີ້. ອໍ ເກນທະຫານພັນທະ ວ່າແນວນັ້ນ ທະຫານລັກເມືອບອກເມືອບ້ານນີ້. ເອີ ເອີ. ຂ້ອຍມາເຂົ້າທະຫານ ພໍດີໄດ້ 2 ປີຢູ່ທະຫານ ຈັ່ງໄດ້ນຸ່ງເຄື່ອງທະຫານເນາະ ວ່າແນວນັ້ນ. ຈັກໜ້ອຍນີ້ ເຮີ້ຍ. ໂອ້ ພໍດີໄດ້ 2 ປີ ຈຶ່ງໄດ້ນຸ່ງເຄື່ອງທະຫານ ເພິ່ນຍັງໄດ້ຈ່າຍເຄື່ອງທະຫານໃຫ້ ເພິ່ນລະຊື້ງົວຊື້ຄວາຍໃຫ້ລ້ຽງ ທະຫານນ້ອຍເດ້ ຢູ່ແຂວງຄຳມ່ວນນີ້. ແຕ່ກ່ອນ. ເອີ ແຕ່ກ່ອນ ເວົ້າປະຫວັດເດ້ນີ້. ໜີຈາກພໍ່ຈາກແມ່ ຍ້ອນຄວາມທຸກຍາກ ວ່າແນວນັ້ນນະ. ພໍດີໄດ້ 2 ປີແລ້ວ ເພິ່ນຈ່າຍເຄື່ອງມາໃຫ້ແຕ່ວຽງຈັນ ຕັດໂດຍສະເພາະທະຫານນ້ອຍຢູ່ແຂວງຄຳມ່ວນບໍ່ມີເດ້. ເພິ່ນລະຊື້ງົວຊື້ຄວາຍໃຫ້ ທັງລຸງພິມ ທັງກອງບັນຊາການນີ້ ທັງເສນານີ້ ທັງເຈົ້າທັງນາຍເນາະ. ຊື້ງົວຊື້ຄວາຍໃຫ້ທະຫານຢູ່ກອງພັນຫົກ ຢູ່ນາໂດນລ້ຽງ ສົ່ງເສີມ. ທະຫານນ້ອຍວ່າ. ນອກຈາກຫັ້ນກໍມີຜູ້ຢາກມາເຂົ້າທະຫານເດ້ບາດນີ້. ມາແລ້ວ ຂ້ອຍກໍໄດ້ໝູ່ຫ້າຫົກຄົນແຖວນີ້ກໍໄດ້ວ່າ ທະຫານນ້ອຍລຸ້ນດຽວຫັ້ນນະ. ເອີ. ໂອ້ ບາດນີ້ຈົນເພິ່ນສົ່ງໄປບໍ່ແຕນ. ໂອ້ ບໍ່ແຕນແກ່ນທ້າວເດ້. ໂອ້ ໄດ້ຂຶ້ນບໍ່ແຕນ. ເອີ ຂຶ້ນບໍ່ແຕນກໍໄປຮອດໜອງແຕງເນາະ. ໄປຮຽນຢູ່ໜອງແຕງສາມຄືນ ເຂົາເອົາໜັງຈໍໃຫຍ່ມາສາຍຫັ້ນເດ້ ໜັງສົງຄາມຫັ້ນນະ. ແຕ່ກ່ອນ ສາມຄືນ ພໍດີ 87 ນີ້ແຫຼະ ຕອນໄປ 86 87 ນີ້ແຫຼະ. ຕອນຂຶ້ນບໍ່ແຕນ ສາມຄືນຢູ່ຫາ ຮຽນການເມືອງ ຕື່ນມາຮຽນການເມືອງ ຄ່ຳມາເພິ່ນເອົາໜັງຈໍໃຫຍ່ ໜັງສົງຄາມມາສາຍໃຫ້ເບິ່ງ. ໄດ້ສາມຄືນ ມື້ທີສາມກໍເພິ່ນກໍຕຽມຈ່າຍປືນໃຫ້ ປືນອາການີ້ແຫຼະ ບໍ່ມີລູກ ຈ່າຍ ພໍດີ 8 ໂມງກໍພໍດີເຄື່ອງບິນນັ້ນຍົນມາເອົາຢູ່ໜອງແຕງຫັ້ນເລີຍ ຂຶ້ນມາແຕ່ວັດໄຕ ມາລົງຢູ່ໜອງແຕງ ມາເອົາແຕ່ຂ້ອຍກໍຂຶ້ນສະໜາມ. ອໍ ແລ້ວໄປສະລໍຢູ່ວຽງນີ້ບໍ? ເຈົ້າ ເຈົ້າ. ເອີ ພາກສ່ວນໜຶ່ງກໍຄ້າງຢູ່ວຽງຫັ້ນ ຢູ່ບໍ່ໄດ້ຫັ້ນນະ ອົງການເສຍອົງຄະຫັ້ນນະ ວ່ານັ້ນນະ ຕີການບໍ່ໄດ້ ວ່ານັ້ນຊະ. ແຕ່ຂ້ອຍໄດ້ຂຶ້ນໄປແລ້ວ ໄປລົງຍົນຢູ່ບໍ່ສານ. ລົງຍົນກໍ ເຂົາກໍໂຍນລູກປືນໃຫ້ໂລດແຫຼະບາດນີ້. ເປັນສົບ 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 ສົບລະ 20 20 ຫັ້ນເດ້ ແລ່ນເຂົ້າ ຕີນພູພຸ້ນແຫຼະ ແຕ່ແຄມຫ້ວຍພຸ້ນແຫຼະ. ມີດປູຫຍ້າ ຄວັດເບົາຢູ່ລະບາດນີ້. ແນວປືນບໍ່ແມ່ນງ່າຍເດ້. ຖືວ່າລົງສະໜາມແລ້ວ. ລົງສະໜາມ ຊິຂຶ້ນສະໜາມບາດນີ້ ຂຶ້ນໄປພຸ້ນແຫຼະ ຊອຍດາວ 428 ພຸ້ນແຫຼະ. ລົງສະໜາມຮົບແລ້ວບາດ. ເຈົ້າ ເຈົ້າ. ເຂົາຈ່າຍລູກປືນໃຫ້ ແລ້ວໂຍນໃຫ້ເປັນໂສບ ເປັນໂສບ ເປັນໂສບ ແລ່ນເຂົ້າຕີນພູພຸ້ນແຫຼະ. ເບິ່ງລົດຊາ ລົດ RM ນີ້ຄືດຽວກັບບຸນທາດ. ເອົາ ຖົງສະໂລມ ຄົນເຈັບຄົນອັນນ່າ ຕາມພຸ່ມໄມ້ອະ ມີແຕ່ອັນນັ້ນລະ ເວົ້າຕາມຕົວຈິງ. ບັດນີ້ ອັນນີ້ເດ້ ບັດມາເລີ່ມຕົ້ນນີ້ ຊິເວົ້າກັບມາແຫຼະ ອັນນີ້ກໍໄດ້ ຊິອວຍກັບມາແຫຼະ ຊິອວຍກັບແລ້ວບາດນີ້. ບາດນີ້ແຫຼະ ຂຶ້ນໄປສະໜາມແລ້ວໄດ້ເດືອນປາຍເນາະ ມັນເປັນຂີ້ກາກ. ເອົາ ເປັນຂີ້ກາກ. ລຸງຄຳໄຕພະໂທຢູ່ຕະຫຼອດເດ້ ມື້ໜຶ່ງສາມສີ່ເທື່ອ. ມື້ໃດບໍ່ໄດ້ຍິງຫັ້ນນະ ວ່າແນວນັ້ນ ຈົດປະຫວັດມື້ໜຶ່ງສາມເທື່ອເດ້. ເປັນຂີ້ກາກ ລາຍງານເພິ່ນ ເພິ່ນລະແຕ່ງດັອກເຕີຂຶ້ນໄປເອົາຂ້ອຍບາດນີ້ຫັ້ນນະ. ເອົາລົງມາບໍ່ສານພີ້ແຫຼະ ມາໂຮງໝໍພີ້ແຫຼະ ລົງມາປິ່ນປົວ. ປິ່ນປົວຢູ່ເມືອງຮຳພີ້ແຫຼະ ນາແລ້ງພີ້ແຫຼະ ລົງມາພີ້ເລີຍ. ຫ້ວຍ ຂ້ອຍໄດ້ໂອກາດ ຂ້ອຍກໍມາວຽງຈັນພີ້ເລີຍແຫຼະ. ເອົາ ຢຸດຍິງເລີຍເດ້ບາດນີ້ຫັ້ນນະ ເຈລະຈາເລີຍເດ້ ຖືວ່າໝົດສົງຄາມແລ້ວ. ຢຸດຍິງແຫຼະ ມາຮອດວຽງຈັນກໍ ຂ້ອຍເລີຍລັກມາບາດນີ້ ມາທ່າແຂກພີ້ນະ ວ່າແນວນັ້ນ. ມາເລີຍ. ມາເລີຍ ຕອນນັ້ນຕິດສາວເດ້ ມາຂ້ອຍກໍຍັງມາເຮັດວຽກຢູ່ພູດອຍບາດນີ້. ມາເຂົ້າພູດອຍຈຶ່ງເອົາເມຍກົກ ເມຍກົກເລີຍຢູ່ກົກຕ້ອງທຳລາຍ ເມຍກົກຂ້ອຍວ່າແນວນັ້ນນະ. ບ້ານກົກຕ້ອງ. ກໍຢູ່ກົກຕ້ອງຫັ້ນແຫຼະ. ໄດ້ລູກບໍ່? ລູກໜຶ່ງ. ລູກຜູ້ໜຶ່ງ. ເມຍບ່າວເມຍສາວແຫຼະອັນນ່ະ. ພໍ່ແມ່ຂໍໃຫ້ ປ້າເມຍຫັ້ນມາແລ້ວ ຂ້ອຍວ່າ ຈື່ບໍ່ ພາກັນຮ້ອຍເທົ່າໃດເອົາເມຍ? ເບິ່ງເດີ ຄື 18 90 ນີ້ແຫຼະ 90. ເອົາເມຍ ໂຢ ໂອ້ ເພິ່ນມາຜູ້ໃຫຍ່ບໍ່ຫະ? ພໍ່ບ້ານ 90 ນີ້ຖືວ່າຫຼາຍເຕີບເດ້. ຫຼາຍປີເຕີບເດ້. 90. ຫຼັງຈາກນັ້ນໄດ້ເປັນແນວໃດບາດ? ພໍດີມັນບໍ່ຖືກກັບຜູ້ເຖົ້າປ້າ. ເອົາ ປ້າເມຍຢູ່ຫາ ເອົາ ຢູ່ດີມີແຮງເນາະ. ສະບາຍດີ ສະບາຍດີ ສະບາຍດີ. ພໍດີປ້າເມຍຫັ້ນແລ້ວກໍມາເຮັດວຽກຢູ່ພູດອຍບາດນີ້. ຢູ່ເລກ 5 ເດ້ເຂົານະ. ມາກ້າເບ້ຍຢູ່ກະບູດຊຽງແຫວນນີ້ແຫຼະ. ກະບູດ ກໍຂ້ອຍລະເປັນຜູ້ວັດແທກສວນຢາງນະ ວ່າແນວນັ້ນນະ. ແນວເອົາເບ້ຍໄມ້ມາແຕ່ເໜືອ ລ່ອງເຮືອມາເນາະ. ຂຶ້ນຢູ່ທ່າດ່ານນະ. ກໍພໍດີມາເອົາເມຍບ້ານທຳ. ທັງເຈົ້າທັງນາຍດອກເອົາໃຫ້ເມຍບ້ານທຳນີ້. ຜູ້ໄທເອົາຢູ່ນີ້ເນາະ. ນາຍສຸກນີ້ແຫຼະ ສຸກພູດອຍນີ້ແຫຼະ. ພໍ່ລຸງບຸນທັນນີ້ແຫຼະ ເຮົາຂໍໃຫ້ກໍໄດ້. ກໍໄດ້ເອົາເມຍນີ້. ເອົາ ຢູ່ດີມີແຮງ ຍັງລົມດຽວກັບເພິ່ນ. ແລ້ວເປັນແນວໃດບາດນີ້? ແລ້ວພໍດີເອົາເມຍນີ້ໄດ້ 9 ປີ 8 ປີ 9 ປີ. ຂ້ອຍ ຊ່ວງນັ້ນເຂົາຕັດໄມ້ແປກໃໝ່ໆເນາະ. ລົງມາແຕ່ຫົວພູ ໄປ ເມຍຜູ້ໃດ ອັນຜູ້ອັນລູກສາວຊຸມື້ນີ້ບໍ່? ບໍ່ແຫຼະ ເມຍບ້ານທຳນີ້ຕ່າງຫາກ ວ່າແນວນັ້ນນະ. ຕອນຢູ່ພູດອຍ ຜູ້ຢູ່ບ້ານຖ້ຳເດ້ ໄດ້ລູກໄດ້ເຕົ້າບໍ່? ໂອ້ ໄດ້ລູກສີ່ຄົນພຸ້ນ. ສົມ 8 9 ປີແລ້ວ ເອົາຢູ່ຫັ້ນກໍໄດ້. ຊຸມື້ນີ້ເຂົາໃຫຍ່ໝົດແລ້ວເນາະ? ໃຫຍ່ໝົດແລ້ວ. ບ້ານຖ້ຳ ປ້າບ້ານຖ້ຳບໍ່? ຮະ? ມາ ເອົາມາຈັກໜ້ອຍ ຫຍັບເອົາຜູ້ບ້ານ ມາ ຫຍັບເອົາ ບັດນີ້ອັນ ລູກເຕົ້າຢູ່ພີ້ ອັນເຂົາກໍໄດ້ມາຄ້ຳມາຄອຍບໍ່? ເອົາເມຍນີ້ບໍ່ໄດ້ສູ່ມາເດ້. ໂອ້ ໄດ້ເອົາເມຍນີ້ ເມຍຜູ້ນີ້ມັນກໍຄືວ່າລະ ມັນບໍ່ມັກ ບໍ່ຖືກກັບເຂົານະ ນິໄສວ່າແນວນັ້ນນະ ທີ່ວ່າລະບໍ່ຖືກກັບລູກເນາະ. ເຂົາລະບໍ່ໄດ້ມາ. ແຕ່ເຂົາເຫັນຢູ່ຖອກຢູ່ທາງ ເຂົາກໍມີເງິນມີຄຳ ເຂົາກໍໃຫ້ຢູ່ ແສນໜຶ່ງ 200,000 ວ່າແນວນັ້ນນະ. ເຂົາພໍ້ນຳທາງ ເຂົາພໍ້ນຳທາງ ເຂົາພົບເຂົາພໍ້ ຕອນຢູ່ບ້ານດອຍແລ້ວເຂົາທ່ຽວເມືອ. ອີລູກກົກນີ້ ຢູ່ບ້ານຖ້ຳນີ້ ເຂົາເວົ້າຫັ້ນນະ. ມັນຫັ້ນແຫຼະເວົ້າ ເຮົາເມືອຫາຮອດເຈົ້າຢູ່ບ້ານດອຍ ພຸ້ນວ່າ ພໍ່ເອີຍ ຫາກເຈົ້າບໍ່ຢູ່ວ່ານະ. ບັດນີ້ອັນ ຫາເຮັດແນວໃດຈຶ່ງວ່າໄດ້ມາຢູ່ພີ້? ມາຢູ່ພີ້ ບໍ່ໄດ້ເຮັດໄຮ່ເຮັດນາບໍ່? ບໍ່ໄດ້ ເຮັດຢູ່ບ້ານ ພໍ່ແມ່ຕາຍ ຄືເວົ້າຫັ້ນແຫຼະ. ເອົາເມຍຫຼັກ 20 ນີ້ ພໍເມຍຂ້ອຍພໍຂັບລົດເນາະ ຄາວນະ. ເມຍພໍ ຄືເວົ້າແຫຼະ ມັນຖືກບ້ານເມືອງເຂົາຍູ້ແຍ. ໂອ້ຍ ເມຍຢູ່ບ່ອນໜຶ່ງ ຜົວພັດຮູ້ທາງ ໄປບ່ອນນັ້ນບ່ອນນີ້ຫັ້ນນະ. ເຂົາພັດເວົ້າອັນ ແນວເສຍໆ ຫາຍໆ. ຄືເຈົ້າຮູ້ແຫຼະ ຄົນແຖວນະ ວ່າແນວນັ້ນຊະ ມັກເວົ້າກັນ ມັກເຫົ່າກັນ. ເມຍຂ້ອຍກໍໜີປ້າແລ້ວ ເມຍຫຼັກ 20 ນີ້ໄດ້ລູກສອງຄົນ. ຈຶ່ງໄດ້ມາເອົາເມຍຜູ້ຕາຍນີ້ ວ່າແນວນັ້ນຊະ. ເວົ້າບໍ່ຕັດຕອນເດ້ນີ້. ຢູ່ໂພນເຢຍຂ້ອຍກໍມີເມຍ ຢູ່ນາໂດນກໍມີ ຂ້ອຍບໍ່ເວົ້າໂຕນະ ວ່າແນວນັ້ນນະ. ສອງເມຍເນາະ ສາມເມຍ. ໂອ້ ມັນຫົກເມຍພຸ້ນ. ບໍ່ແມ່ນເວົ້າໄດ້ນະ ແມ່ນແລ້ວ ບ້ານນີ້ ແມ່ນແລ້ວ. ຄາວນັ້ນເພິ່ນຕັດໄມ້ພູຂຽວເດ້ ກ່ອນຈຶ່ງໄດ້ເມຍແຖວນີ້ກໍໄດ້. ຂ້ອຍແກ່ໄມ້ພູຂຽວເດ້ ສະວ່າແນວນັ້ນນະ. ແກ່ໄມ້ຖອນຕໍນີ້. ເຂົານາຍອິ້ວ ຂັບລົດເຂົານາຍອິ້ງ ນາຍຕຽນນີ້ ນາຍຕວນນີ້ ວ່າແນວນັ້ນ ເຂົານະ ຂ້ອຍກໍໄດ້ ມັນເປັນອັນນັ້ນແຫຼະ ເອົາເອີຍ. ສຸດທ້າຍເມຍຜູ້ນີ້ເນາະ. ຜູ້ອັນ ເມຍຜູ້ນີ້ກໍພົບກັນ ຂ້ອຍເຮັດວຽກຢູ່ຕະຫຼາດເນາະ. ເມຍຜູ້ນີ້ມັນກໍມີຜົວຢູ່ ຜົວມັນກໍຜົວຫວຽດເດ້. ວ່າແນວນັ້ນນະ ແຕ່ເຂົາບໍ່ຖືກດຽວ ເຂົາບໍ່ໄດ້ຢູ່ນຳດຽວຫັ້ນນະ ແຕ່ທ່ຽວໄປທ່ຽວມາເອົາຂ້ອຍກໍໄດ້. ແບບວ່າເຂົາປະດຽວ ປະດຽວ. ເຂົາບໍ່ໄດ້ຢູ່ນຳດຽວ. ແລ້ວເຮັດຈັ່ງໃດຈຶ່ງວ່າໄດ້ມາຢູ່ແບບນີ້? ກໍເຂົາວ່າຊິໃຫ້ດິນຢູ່ຫັ້ນ ແລ້ວກໍຈຶ່ງມາຢູ່ນີ້ ວ່າແນວນັ້ນຊະເອົາ. ຄຳເວົ້າກັນເດ້ ເຈົ້າຂອງດິນນະ ມາຢູ່ດິນໃຫ້ຂ້ອຍແດ່ແມ້ ແບ່ງໃຫ້. ຊິເວົ້າແລ້ວແມ່ນວ່າ ອອກຈາກບ້ານແລ້ວ ແລ້ວມາເລີ່ມຕົ້ນຊີວິດໃໝ່. ແມ່ນແຫຼະ ແມ່ນແຫຼະ. ຂ້ອຍເສຍຫຼັກນະ ມັນບໍ່ໄດ້ຫຍັງຂອງພໍ່ຂອງແມ່ເດ້ ສະວ່ານັ້ນຊະ ຢູ່ບ້ານຢູ່ເມືອງຫັ້ນນະ ການປາກເວົ້າກໍບໍ່ມີຜູ້ນັບຖືເຮົາບັດນີ້. ເຮົາຫຼາຍລູກຫຼາຍເມຍ ເຂົາເວົ້າ. ເຂົາເວົ້າໄປແນວນັ້ນເດ້ ແທ້ປົກກະຕິບໍ່ສ່ຳຂ້ອຍການພິກໄຫວຫັ້ນນະ. ຂ້ອຍມາເບິ່ງແລ້ວ ແຄ່ບໍ່ມີແຕ່ພໍ່ແຕ່ແມ່ແລ້ວ ເຂົາຢູ່ບ້ານນະ. ຊິເວົ້າໄດ້ລະ ມັນຫຍຸ້ງຍາກໄດ້ລະ ເຮົາຢ່າຊະເນາະ. ຢ່າລະມາເລີ່ມຕົ້ນຊີວິດໃໝ່. ນັ້ນແຫຼະ ຂ້ອຍຈະໄປຫາຢູ່ຫາກິນໄປນີ້ ຄະແນນບໍ່ຜິດບ້ານຜ່ານເມືອງ ພໍ່ແມ່ວ່າແນວນັ້ນ ເຮົາຢູ່ແຕ່ເຮົາ. ຄັນໄປທາງໃດເຮົາກໍໄດ້ເຮັດໄດ້ທຳໝົດເລີຍເດ້. ຫັ້ນນະ ຜົນງານຄວາມດີຫັ້ນນະ. ແມ່ນ ບໍ່ແມ່ນຂ້ອຍຊິໄປຫາກິນເຫຼົ້າ ເຮີ້ຍ ຄືແຕ່ກີ້ເລີຍ ແມ່ນ ຊຸນຍິກຫູບໍ່ເຈັບມາ. ເຫັນຜູ້ຍິງປາກເວົ້ານຳດີໆແດ່ ຫຼືວ່າເຂົາມັກລຸຍໂລດ ວ່າແນວນັ້ນຊະ. ກູມີນີ້ເລືອກເວົ້າເລືອກໄປເລີຍເດ້ ເອົາເອີຍ. ແມ່ນນະ ອາຍຸແກ່ແລ້ວ. ມັນແກ່ ປະສົບການເຮົາກໍຫຼາຍແລ້ວເດ້. ບັດຊຸມື້ນີ້ເດ້ ເຮັດແນວໃດ ຫາແນວໃດ? ຫາໄປແນວນີ້ແຫຼະ ຂ້ອຍກໍພິກໄຫວເຮັດນຳຖອກນຳຖານ ຜູ້ຈ້າງໄປເຮັດຫັ້ນເຮັດນີ້ກໍໄປ ວ່າແນວນັ້ນແຫຼະ. ຜູ້ໃດຈ້າງລະໄປເນາະ ໄປ ເກັບຫ້າເກັບສິບ. ເກັບຫ້າເກັບສິບ. ບັດນີ້ມາຢູ່ນີ້ເດ ເພິ່ນໃຫ້ເປັນເງິນເດືອນບໍ່? ໃຫ້ ເດືອນລະລ້ານ ວ່າແນວນັ້ນນະ. ຂ້ອຍກໍໄດ້ຊ່ວຍຕົວນັ້ນ. ສ່ວນເຂົ້ານ້ຳ ພໍໄດ້ຊ່ວຍເຂົ້າ. ເຂົ້ານ້ຳນະ ເຮົາຊື້ກິນເອງ. ຊື້ກິນເອງ. ຄ່າຟືນຄ່າໄຟລະ ເພິ່ນຈ່າຍໝົດຫັ້ນນະ. ເພິ່ນບໍ່ໃຫ້ເສຍວ່ານັ້ນ. ແລ້ວກໍເພິ່ນກໍເບິ່ງເຮົາອີກ ຢູ່ຫັ້ນເພິ່ນກໍເອົາໃຫ້ດິນບ່ອນຢູ່. ນຳກົກກະຖັນ ຈະປຸກເຮືອນປຸກຊານກໍປຸກພຸ້ນ ນຳກົກເສົາດິນນີ້. ເສົາໄຟນີ້. ແຈນະ. ຫັ້ນນະ. ອໍ ເພິ່ນກໍເປັນຄົນມີແດ່ ຂ້ອຍມາຄິດແນວນັ້ນ. ຊິເວົ້າແລ້ວກໍແມ່ນ ອັນນີ້ພີ່ນ້ອງເອີຍ ທາງເຈົ້າຂອງໂກດັງເນາະ ຫຼືວ່າເຈົ້າຂອງໂຮງງານນີ້ແຫຼະ ດ້ວຍຄວາມອີ່ຕົນ ອີ່ຕົນ ເນາະ ອີ່ດູ ຫຼືວ່າເພິ່ນ ສົງສານ ອີ່ຕົນລຸງໃໝ່ ທີ່ວ່າເປັນຄົນບໍ່ມີບ່ອນ ເຮົາເປັນຄົນເຮັດແທ້ໆຫັ້ນນະ ວ່າແນວນັ້ນນະ ເຮັດຫຍັງ ເພິ່ນກໍເລີຍມອບດິນໃຫ້ເນາະ ມອບດິນໃຫ້ລຸງໃໝ່. ນັ້ນແຫຼະ ຢາກປຸກເຮືອນປຸກຊານເນາະ ຢາກປຸກເຮືອນປຸກຊານຢູ່ນັ້ນ ດິນລະເພິ່ນໃຫ້ເນາະ ແຕ່ເພິ່ນບໍ່ໃຫ້ຂາຍວ່າ. ແບບວ່າເພິ່ນມອບໃຫ້ລະບໍ່ໃຫ້ຂາຍ. ຈັກແຫຼະ ຕໍ່ໜ້າຮືໄປຢູ່ນຳເຮົາດອກ ແມ່ນລະວ່າ. ແມ່ນນະ ຄັນເຮົາເຮັດດີກໍ ເຮົາເຮັດດີ ເພິ່ນຈະໃຫ້ ໜ້າໃດກໍຂອງເຮົາຢູ່ແລ້ວ ແມ່ນລະວ່າເນາະ ນາຍບ້ານ. ມັນກໍຂຶ້ນນຳເຮົານີ້ແຫຼະ. ມັນກິນມັນຢູ່ແລ້ວ ຫາໄປແບບນີ້ເນາະ. ຫາໄປນີ້ແຕ່ລະມື້. ຊິເວົ້າແລ້ວກໍຍັງບໍ່ມີຫຼັກມີແຫຼ່ງ. ໂອ້ຍ ບໍ່ມີເລື່ອງຫຼັກແລ້ວ. ແບບວ່າມື້ນີ້ຫາໜໍ່ໄມ້ໄດ້ ຂາຍໜໍ່ໄມ້ ຊິ ເກັບຜັກໄດ້ ຂາຍຜັກ. ແມ່ນ ອາໄສວ່າລຸງໃໝ່ເພິ່ນຈຸນເຈືອຕົວນັ້ນເນາະ ຊື້ເຂົ້າຊື້ນ້ຳ ໝາກເຜັດແປ້ງນົວ ເພາະວ່າຖ້າເຮົາລໍຖ້າເງິນເດືອນ ບັດນີ້ 30 ມື້ຈຶ່ງໄດ້ເຫັນເງິນເດືອນເນາະ. ບັດນີ້ໃນຊ່ວງທີ່ວ່າລາວບໍ່ທ່ວງບໍ່ທັນ ລາວກໍຈຳເປັນຕ້ອງໄດ້ໄປຕິດ ໄປຕິດ ໄປກູ້ ໄປຢືມໝູ່. ແມ່ນ ແລ້ວກໍເງິນເດືອນມາກໍຫັກເອົາສ່ວນນັ້ນໄປໃຊ້ ໃຊ້ຈ່າຍ. ບໍ່ທຳມະດາ. ໂອ້ ຊີວິດຄອບຄົວແຕ່ລະຄົນກໍແນວນີ້ແຫຼະວ່າ ມັນ ບັດນີ້ພັດ ອັນນີ້ມັນມາຕົກອັບແທ້ໆ ວ່າແນວນັ້ນຊະ ແມ່ນລະວ່າ. ນັ້ນລະ ອັນໃດກໍໂຕ ອັນໃດກໍໂຕ ມີເມຍຍັງວ່າໃຄແນ່ ທີ່ວ່າຢູ່ນຳລູກສາວ ທີ່ວ່າລູກສາວລາວພິການ ໄປໃສມາໃສກໍລຳບາກພີ່ນ້ອງ ຕ້ອງພ້າວໄປພ້າວມາ. ແມ່ນ ລູກສາວລາວພິການແລ້ວແມ່ນຊ່ວຍເຫຼືອຕົວເອງບໍ່ໄດ້ເນາະ. ວ່າຂໍອະນຸຍາດມ້ຽນຂີ້ມ້ຽນຍ່ຽວ ກໍແມ່ນວ່າລຸງໄມ້ເປັນມ້ຽນ ມ້ຽນໃຫ້ເນາະ. ເພາະວ່າພາກສ່ວນບາງສ່ວນ ບ່າວຄຳກໍອາດຊິບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງເນາະ ເພາະວ່າມັນຊິເປັນພາບຫົດຫູ່ເນາະ ເວລາບ່າວຄຳລົງຄລິບໄປ ມັນຊິຕິດຂຶ້ນໂລດເນາະ ຖືວ່າຕິດເລື່ອງຂຶ້ນໂລດ ບ່າວຄຳກໍບໍ່ໄດ້ຖ່າຍໃຫ້ພີ່ໃຫ້ນ້ອງເບິ່ງເນາະ. ຊີວິດແບບຄວາມເປັນໄປເປັນມາແບບນີ້ເນາະ. ເຈົ້າ. ຄືເວົ້ານີ້ແຫຼະ ເອົາ ບັດນີ້ແນວຢາກໄດ້ເດ້ບັດນີ້ ສົມມຸດວ່າມີຜູ້ໃຫຍ່ເພິ່ນນະ ຢາກໄດ້ກໍຢາກໄດ້ບ່ອນຢູ່ແຫຼະ ບ່ອນສຳຄັນແທ້. ຢາກໄດ້ບ່ອນຢູ່ໃຫ້ລູກ ຢາກໄດ້ອັນບ່ອນຢູ່ໄວ້ໃຫ້ລູກໃຫ້ເຕົ້າເນາະ. ເຈົ້າ ເຈົ້າ. ບັດນີ້ເຮົາພັດນັບມື້ນັບເຖົ້າ. ແມ່ນ. ສິບບໍ່ໄດ້ ຊາວບໍ່ໄດ້ ກໍມີເຮືອນຕູບນ້ອຍໆ. ຕູບຈັກ 5-6 ແມັດໃຫ້ລູກກໍພໍແລ້ວ ເພາະບ້ານເມືອງບໍ່ນິນທາເຮົາ ບໍ່ເວົ້າເຮົາ. ໃຄແນ່ ມັນກໍຍັງຮູ້ຢາກໄດ້ ຮູ້ເຮັດຢູ່ເດ້ຫັ້ນນາ ບ້ານເມືອງເວົ້າໃຄຢູ່ ແມ່ນລະວ່າ ແຕ່ບໍ່ມີເຮົາກໍຈິງໃຈ ບ້ານເມືອງເວົ້າແນວນັ້ນ ແມ່ນລະວ່າ. ພູມໃຈເຮົາ ໃຄກວ່າ ໂອ້ຍ ມັນມີຢູ່ ມັນກໍຍັງບໍ່ເຮັດ ຢ່າໄປເວົ້ານຳບັກນັ້ນ ມັນແນວມັນຊິເຮັດຫຍັງ ມີແຕ່ມັນໄປຫາຫຼິ້ນຫາກິນແນວນັ້ນແນວນີ້ ໄປເບິ່ງ ບ້ານເມືອງເວົ້າແນວນັ້ນ. ພາພີ່ພານ້ອງໄປເບິ່ງວ່າງອັນ ທາງເຖົ້າແກ່ເພິ່ນວ່າບ່ອນໃຫ້ເຈົ້າປຸກເຮືອນປຸກຊານ. ນີ້ແຫຼະນີ້ ພາພີ່ພານ້ອງໄປເບິ່ງ. ເຈົ້າ ຍ່າງໄປເບິ່ງ. ເຈົ້າ ເຈົ້າ. ພາພີ່ພານ້ອງໄປເບິ່ງ. ເຈົ້າ ເຈົ້າ ເຊີນ ເຊີນ ເຊີນໄປເບິ່ງ. ສອນງົວຕຸ້ຍເນາະ ມັນກິນອີ່ມມັນຕຸ້ຍເດ້ງົວແທ້. ຫຍ້າຫຼາຍແລ້ວ. ຫຍ້າຫຼາຍ ຫຍ້າມັນກວ້າງໄດ໋ ສະຖານທີ່ມັນນະ. ແມ່ນແຫຼະ. ມັນຫາກິນ ມັນຈະມາກິນມັນກະບົກນີ້ ມັນມາບົກມັນກະບົກນີ້ແຫຼະ ປະຈຳ. ເຮົາສອນມັນຕຸ້ຍງົວຢູ່ນີ້. ມັນຈະມາກິນມັນກະບົກນີ້ຫວາ. ມັນບໍ່ຫຸ້ມກົກໝາກກະບົກພີ່ນ້ອງເອີຍ. ໂອ້ ງົວມັນມັກກໍໄດ້ ໝາກກະບົກໄດ້. ນີ້ເດ້ ໝາກກະບົກ ຫຍ້ຳແລ້ວມັນກໍຄ້ຽວ ຄ້ຽວແລ້ວມັນກໍຄາຍເມລັດອອກເນາະ. ສ່ວນເມລັດມັນນີ້ເອົາໄປຜ່າພີ່ນ້ອງເອີຍ ໄປຜ່າກິນທາງໃນມັນ ມັນໝາກກະບົກ. ຢູ່ນີ້ບໍ? ເພິ່ນໃຫ້ປຸກເຮືອນຢູ່ນີ້ເນາະ. ຢູ່ນີ້ເໝາະແລ້ວນີ້. ເພາະວ່າໜຶ່ງມາກໍໄກນ້ຳໄກໃນ ສະບາຍຢູ່ນີ້. ໄປກໍດຶງມາຕໍ່ມາງ່າຍໆ ເພິ່ນວ່າ. ສະດວກສະບາຍກໍມີຢູ່ບ້ານນະ. ແມ່ນ ສະບາຍເລີຍຢູ່ນີ້. ເຮົາເຮັດສວນຜັກສວນໝີ່ມັນກໍບໍ່ເຮັດນ້ຳ ນ້ຳໜອງນັ້ນກໍໄດ້ ນ້ຳໜອງນີ້ກໍໄດ້ ເອົາໄດເອົາທໍ່ມາ. ບັດນີ້ລຸງໄມ້ໄປແຮ່ງມັກປູກບັກຫຍັງ ມັກປູກມັກຝັງຢູ່ແລ້ວ ປູກຜັກປູກໝາກຖົ່ວກໍ ໄດ້ ໄດ້ໜຶ່ງມາກໍຫ້ວຍ ບໍ່ໄປໃສກໍໄດ້ ຍາມແລງວ່າແນວນັ້ນນະ. ປູກຜັກປູກຫຍັງຂາຍກໍໄດ້. ເວົ້າ ຄູ່ມື້ນີ້ກໍໄດ້ກິນເຄື່ອງປູກຫັ້ນແຫຼະ ບໍ່ປະມາດ. ດຸຢູ່ດອກເຈົ້າ. ອັນນີ້ແມ່ນວ່າທາງເຖົ້າແກ່ເນາະ ທີ່ວ່າໃຫ້ລຸງໄມ້ມາເຝົ້າສາງ ຫຼືວ່າເຝົ້າໂຮງງານໃຫ້ ເພິ່ນກໍອີ່ຕົນ ເພິ່ນກໍເລີຍໃຫ້ລຸງໄມ້ປຸກບ້ານປຸກເຮືອນຢູ່ນີ້ເນາະ ເພາະວ່າທາງດິນນີ້ມີແລ້ວ ພີ່ນ້ອງເອີຍ. ຖືວ່າທາງດິນທາງຫຍັງເພິ່ນມີແລ້ວ ບາງອັນນັ້ນ ຍັງຂາດແຕ່ວ່າທຶນຊັບທີ່ວ່າຊິເຮັດເຮືອນເນາະ. ຖືວ່າທາງດິນກໍຍັງໂຊກດີທີ່ວ່າມີຜູ້ໃຫຍ່ເພິ່ນເມດຕາ ພີ່ນ້ອງ. ດີກວ່າເປັນຫັ້ນເປັນນີ້ກໍ ອ້າຍນ້ອງບ້ານເມືອງກໍຍາກ ເພື່ອຊິຮອດ ຄຳຢູ່ແຕ່ປ່າພຸ້ນ ເພິ່ນວ່າແນວນັ້ນ. ແມ່ນລະ ໂອ້ ເຂົ້າໄປພຸ້ນເລີຍ ບ່ອນຈະຢູ່ ສູງໂພດວ່າ. ໄກ ບໍ່ໄດ້ມີເຮືອນໃຜເລີຍ. ອັນນັ້ນກໍແມ່ນວ່າວັງເກົ່າຢູ່ຂອງລຸງໄມ້ເນາະ ແຕ່ວ່າມັນຢູ່ໃນປ່າເລິກເຂົ້າໄປເນາະ. ທ່ຽວໄປເບິ່ງເອົາ ພຸ້ນແຫຼະ ເອົາເຄື່ອງຂອງກໍໄດ້ ແລ່ນໄປເບິ່ງ. ບັດນີ້ເພິ່ນໄດ້ອອກຍ້າຍອອກມາຢູ່ພີ້ກໍສະດວກສະບາຍຂຶ້ນ ເພາະວ່າມັນແປນ ແລ້ວກໍສອງມາກໍມີໄຟຟ້າ ພີ່ນ້ອງເອີຍ. ຫຼາຍອັນແລ້ວຄວາມສະດວກຢູ່ນີ້. ຄັນວ່າຢາກໄດ້ ຢາກໄດ້ແຕ່ເຮືອນແຫຼະເນາະ. ເຮືອນບ່ອນສຳຄັນ ມີໂທລະສັບກໍໂທລະສັບແລ້ວ. ຍັງບໍ່ມີບໍ່ໂທລະສັບເລີຍ? ຮະ? ວ່າໂທລະສັບຍັງບໍ່ໄດ້ບໍ່? ຍັງແຫຼະ ເວົ້າຫຼາຍ ເຮັດນຳລົດກໍບໍ່ແມ່ນງ່າຍ. ໂອ້ ຍາກນຳລົດຫັ້ນແຫຼະ. ສາມມື້ດີ ສີ່ມື້ໄຄ. ຄັນວ່າມີໂທລະສັບກໍດີນະ ເວລາເຮົາມີວຽກມີຫຍັງໂທຫາ ຄືບໍ່ງ່າຍ. ແມ່ນໆໆ ແມ່ນ ມີໂທລະສັບກໍໄດ້ສະບາຍ ບັດອ້າຍນ້ອງມາແນວນີ້ແຫຼະ. ອັນນີ້ເວລາບັດມາຍາມໃດໄດ້ເລາະຫາ ເລາະຫາ ໂອ້ຍ ຈັກຊິຢູ່ໃສ ພົບໃສ. ນີ້ກໍບໍ່ມາບໍ່ພົບເດ້ ຍັງໄປເອົາໜໍ່ໄມ້ໄປຂາຍຢູ່ນະ ພົບຢູ່ທາງພຸ້ນ ໄປເລາະຫາ. ຄັກແລ້ວຢູ່ເດ ເພາະວ່າທາງລຸ່ມນັ້ນກໍເປັນໜອງໄດ໋ພີ່ນ້ອງເອີຍ ເປັນໜອງເປັນຫຍັງ ກໍແມ່ນວ່າ ຄັນວ່າລຸງໄມ້ໄດ້ປູກເຮືອນຢູ່ນີ້ນີ້ ທາງລຸ່ມເພິ່ນກໍຊິເຮັດເປັນນານຜັກນານຫຍັງ ປູກຜັກຂາຍກໍໄດ້ອີກ ຖືວ່າຄັກຫຼາຍ. ເພາະວ່າ ຖືວ່າລຸງໄມ້ກໍຍັງມີເລື່ອງຫຼາຍໆ ເລື່ອງອັນນັ້ນຫຼາຍ ກໍຖືວ່າຍັງມີເລື່ອງໂຊກດີຢູ່ພີ່ນ້ອງ. ເພາະວ່າໜຶ່ງມາເພິ່ນກໍໄດ້ມາພົບຜູ້ໃຫຍ່ໃຈດີເນາະ ຫຼືວ່າເຖົ້າແກ່ ເພິ່ນກໍໄດ້ມອບດິນມອບດອນໃຫ້ ຖືວ່າບໍ່ແມ່ນຂອງເຮົາ 100% ກໍຖືວ່າຍັງໂຊກດີເນາະ ເພາະວ່າເພິ່ນຍັງຄິດອີດູສົງສານ. ສະເພາະດິນນີ້ລະແມ່ນເພິ່ນໃຫ້ຢູ່ເນາະ. ເພິ່ນໃຫ້ຢູ່ ໃຫ້ຢູ່ ແຕ່ວ່າບໍ່ມີສິດຂາຍ. ແມ່ນ ໃຫ້ຢູ່ ສາມາດປຸກເຮືອນປຸກຊານໄດ້ເນາະ. ຖ້າຄັກແທ້ກໍຢາກໄດ້ເປັນຂອງຕົວເອງຫັ້ນລະ ເປັນກຳມະສິດຂອງຕົວເອງສະບາຍ. ອັນນີ້ກໍຖືວ່າເຮົາຍັງເປັນຜູ້ອາໄສເນາະ ຂຶ້ນຊື່ວ່າເປັນຜູ້ອາໄສ ເພາະວ່າລາຍຊື່ຍັງບໍ່ແມ່ນຂອງເຮົາພີ່ນ້ອງ. ເຈົ້າ. ອັນນີ້ກໍຄວາມຫຍຸ້ງຍາກຂອງລຸງໄມ້ເນາະ ກໍຖືວ່າຍັງໂຊກດີໃນລະດັບໜຶ່ງ ຖືວ່າ ຄືເວົ້າແຫຼະ ຫຼາຍໆຄລິບເນາະ ທີ່ວ່າບ່າວຄຳໄປຖ່າຍ ອັນນີ້ກໍຊີວິດຈິງຂອງລາວ ຖືວ່າສູ້ຊົນດີ້ນລົນຂະໜາດເນາະ ເພື່ອຊິພົ້ນຜ່ານໄປແຕ່ລະມື້. ຫາ 10 ກໍຊື້ເຂົ້າ ຫາ 20 ກໍໄດ້ຊື້ເຂົ້າພີ່ນ້ອງ. ອັນນີ້ກໍຝາກຜູ້ໃຫຍ່ໃຈດີເບິດທຸກຜູ້ທຸກຄົນເນາະ ທີ່ວ່າເຫັນຄລິບ ຫຼືວ່າມີຄວາມເມດຕາສົງສານ ຢາກອຸ້ມຊູ ຫຼືວ່າຊຸກຍູ້ເນາະ ຊ່ອຍເຫຼືອກໍທັກມາທາງອັນ ຫຼືວ່າໃຕ້ຄອມເມັນກໍໄດ້. ແທ້ ຊ່ວຍເຫຼືອແທ້ພໍ່ແມ່. ຄວາມທຸກຄວາມຍາກມັນບໍ່ມີໃຜຢາກປາດຖະໜາ ແຕ່ວ່າມັນເລືອກບໍ່ໄດ້ພີ່ນ້ອງ. ຄືກັນກັບບ່າວຄຳກໍທຸກຄືກັນ ທຸກ ແຕ່ວ່າບ່າວຄຳຍັງໂຊກດີ ມີແນວເຮັດແນວຫາ ຍັງມີແນວເຮັດແນວຫາ ຍັງມີກຳລັງ. ແຕ່ວ່າສຳລັບລຸງໄມ້ນີ້ທຸກຫຼາຍ ພາລະກໍຄືລູກສາວທີ່ວ່າເປັນພິການພີ່ນ້ອງ. ສາວກໍໄປບໍ່ໄດ້ ມາບໍ່ເປັນ ພິການນີ້ແຫຼະ. ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ຫຶ? ໄດ້ຫຍັງກິນ? ໂອ້ຍ ອັນນີ້ກໍເງິນເລັກໆນ້ອຍໆ ເຖິງວ່າມັນຊິບໍ່ຫຼວງບໍ່ຫຼາຍ ກໍເປັນນ້ຳຈິດນ້ຳໃຈພີ່ນ້ອງ. ໃຫ້ເພິ່ນໄວ້ຊື້ໝາກເຜັດແປ້ງນົວ. ເຈົ້າ. ເອົາ ເຈົ້າ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ. ສາທຸ ຖືກເລກມື້ແລງ ຖືກເລກນີ້ເຮັດເຮືອນໃຫ້ໂລດ. ເຈົ້າ ເຈົ້າ ໂອ້ຍ ຖືກເງິນດີກວ່າ. ຂໍຂອບບຸນຂອບຄຸນເນາະ. ເຈົ້າ. ພີ່ໆນ້ອງໆ ບໍ່ວ່າຊິເປັນພາຍໃນ ຫຼືວ່າຕ່າງປະເທດ ເບິດສູ່ຄູ່ສູ່ຄົນທີ່ວ່າເຂົ້າມາຮັບຊົມຄລິບຈົນຈົບເນາະ. ຈັ່ງໃດກໍຝາກພີ່ຝາກນ້ອງເບິດສູ່ຄູ່ສູ່ຄົນເນາະ ຝາກຊ່ອຍເຊຍເປັນກຳລັງຈິດ ແລະ ກຳລັງໃຈເນາະ. ແຕ່ວ່າກໍຝາກຜູ້ໃຫຍ່ໃຈດີເນາະ ທ່ານໃດທີ່ວ່າເຫັນຄລິບກໍ ຫຼືວ່າຢາກຊຸກຍູ້ອຸ້ມຊູ ກໍຕິດຕໍ່ມາ ຫຼືວ່າທັກມາທາງອັນໃຕ້ຄອມເມັນກໍໄດ້ພີ່ນ້ອງ. ເອົາ ຂອບໃຈ.